ເຂົາເຂົ້າມາຫາເຮົາ ແຄ່ເວົ້າ ເຂົາເຂົ້າມາຫາເຮົາບາດນີ້ ແຄ່ຖາມໄປນີ້ ຕັ້ງຄຳຖາມ ເຂົາກໍອອກເອງ. ມັນໄປເລົ່າໃຫ້ຟັງວ່ານ້ອງອາຍຸດ ວ່າບໍ່ທັນໄດ້ເວົ້າອີ່ຫຍັງ ບໍ່ທັນໄດ້ເວົ້າອີ່ຫຍັງ. ມັນຮອດມື້ມັນກໍມີເກຍແລ້ວກໍ ເວລາກໍເລີຍວ່າກໍເປັນ ຄັນເປັນຄົນເຂົ້າຫາເຂົາ ມັນກໍຕ້ອງຊື່ສັດສະເໝີຕົ້ນສະເໝີປາຍ ບໍ່ແມ່ນ ປ່ຽນໄປບໍ່ໄດ້. ໃຈເຮົາກໍຕ້ອງມີປ່ຽນ. ມັນກໍປ່ຽນ. ບໍ່ ມັນປ່ຽນຈັກ ຢ້ານເພິ່ນເປັນເພື່ອນເລື່ອງວ່າຄົບກັນແລ້ວຄຸຍກັນ ເຂົາບໍ່ສົນໃຈເຂົາ ເຂົາກໍມີຄວາມຄິດທີ່ວ່າຊິຢາກໄປ. ບາງຄົນເຂົາຍັງແບບອັນນີ້ ຄວາມຄິດເອື້ອຍມາດີ ສຳລັບເອື້ອຍນະ ຄັນເອື້ອຍຕົກລົງແລ້ວຄົບກັບໃຜ ເອື້ອຍຊິບໍ່ ຄົນເຮົາບໍ່ຄືກັນເອື້ອຍ. ມັນບໍ່ຄືກັນ. ເຈົ້າເບິ່ງ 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 ຄືຂ້ອຍຫັ້ນກັບໄອ້ເຮືອງຫັ້ນ ຂ້ອຍເປັນຄົນຈີບໄດ້ມາ ສົມມຸດບາດດຽວນີ້ຂ້ອຍກໍຍັງຢາກເລີກລາວ ແມ່ນບໍ່? ຊິມາຊື່ສັດຕະຫຼອດໄປບໍ່ໄດ້ ແບບລຳໄຍໂລດ. ຄັນຂ້ອຍມີເງິນ ຂ້ອຍຊິເຮັດຄືມັນ ຄືຊະ ມັນບໍ່ມີ. ຄັນຢາກຄົບກັບໃຜແລ້ວຊິບໍ່ມີ ຂ້ອຍບໍ່ໄດ້ຄົບ ຄົບຈົນເດີ ຈົນເຂົາມາໂຕ້ມຶງ ມາແທນ. ບໍ່ຈັກກະ ບໍ່ຈັກຊິເວົ້າ ອະທິບາຍບໍ່ໄດ້. ມາບໍ່ທັນ ເຂົາຊິເປີດໃຈຄຸຍກັນຢູ່ ມຶງກໍມາຂັດຈັງຫວະ. ພໍດີເອື້ອຍຊິເມືອ 3 ທຸ່ມນີ້ 3 ທຸ່ມເປະ ໂຕຕໍ່ເອື້ອຍຊິເມືອ. ຈະໄດ້ເຮັດບາບໂດນເນາະ. ເມືອບໍ່ຈັກກັນເນາະ ຂ້ອຍບໍ່ຈັກກັບເພິ່ນເນາະ. ຂ້ອຍກໍບໍ່ຈັກເຈົ້າ ຂ້ອຍກໍບອກເຈົ້າແລ້ວວ່າຂ້ອຍກໍບໍ່ຈັກເຈົ້ານີ້. ແບບຊິ ບໍ່ຕາກສົ່ງວ່າຊິແຫ້ງ ວ່າມາໃສ່ແທ້ບໍ່ແຫ້ງ. ມັນຕາກຂະໜາດນັ້ນເລີຍບໍ່? ໄປຕາກ ແຕ່ນີ້ບໍ່ ຂ້ອຍສ້າງອັນນີ້ ຂ້ອຍຕາກພັດລົມ ມາຕາກພັດລົມ ຂອງສ້າງຂອງຕາກ ມັນບໍ່ໄດ້ໃສ່ ມາສ້າງ ໃສ່ບໍ່ແຫ້ງ. ຂາຍໂຕ ງ່າຍໆ ໄປຫ້ອງ 505 ໂຕຂາຍກິນສອງຄົນນະ ຜູ້ນັ້ນບໍ່ກ່ຽວດອກ. ລາວຄຽດ ລາວຄຽດໃຫ້ເດ້ ລາວຄຽດໃຫ້ເດ້ ກິນສອງ. ຄືວ່າຫາຍເລີຍ. ບໍ່ ເຂົາກຳລັງຊິເປີດໃຈຫາກັນ. ລາວຂີ້ກາຍຕົວເອງຍ່າງອອກມາ ລາວ ເຈົ້າວ່າເປັນຂ້ອຍ ລຽກໄປ ສະຫຼັບກັນໄປສະຫຼັບກັນມາໂລດ. ຂ້ອຍຮູ້ຢູ່ວ່າເຈົ້າກິນເບຍບໍ່ໄດ້ ເປັນຫຍັງຂ້ອຍຈັ່ງບັງຄັບໃຫ້ເຈົ້າກິນ ເພາະວ່າຄືເຂົ້າໃຈວ່າບາງຄົນຫັ້ນ